ບາຍດີພີ່ນ້ອງເອີຍ ສະບາຍດີວັນເສົາມື້ນີ້ ມື້ນີ້ວັນເສົາ ວັນທີ 10 ແລ້ວມື້ນີ້ພີ່ນ້ອງເອີຍ. ສ່ຽວຕູ້ຊິມາຮັບໄປຟຣີມາເກັດຈັກໜ່ອຍນີ້. ໂອເຄ ອາກາດກໍຮ້ອນລະ ແດດອອກມາລະພີ່ນ້ອງເອີຍ. ເບິ່ງດູນີ້ ແດດຈັດແຈເລີຍບ້ານຂ້ອຍ ພີ້ລະ ຢູ່ແຊນພີດ ຟລໍຣິດາຄືເກົ່າພີ່ນ້ອງເອີຍ. ໂອເຄ ເບິ່ງພີ່ນ້ອງ ຊິພາເບິ່ງໝາກມ່ວງຢູ່ຂ້າງບ້ານ ມັນຊິສຸກແລ້ວເດ້ນີ້ ໝາກມ່ວງຢູ່ເນເບີຂ້ອຍ ເປັນຫຼາຍໆຂອງເພິ່ນກໍໄດ້ພີ່ນ້ອງເອີຍ. ມັນຊິສຸກເບິດລະ ກຳລັງເຮີມຢູ່ເດ້ນີ້ໝາກມ່ວງ. ໝາກມ່ວງອັນນີ້ບໍ່ຮູ້ວ່າສຸກມັນແຊບຫຼືບໍ່ ຂ້ອຍກໍຍັງບໍ່ຮູ້ຢູ່. ອັນນີ້ກໍຕົ້ນໝາກມ່ວງຂ້ອຍເດີພີ່ນ້ອງ ວ່າຊັ້ນວ່າຊິ ເບິ່ງຂອງໝາກມ່ວງເນເບີລະ ສຸກກະແດໝາກມ່ວງຂ້ອຍ ເຫັນບໍ່ ໜ່ວຍສຸກແລ້ວກໍມີ ຕົ້ນຍັງບໍ່ເປັນຫຼາຍພີ່ນ້ອງ. ມີໝາກມ່ວງສອງຕົ້ນຢູ່ໜ້າບ້ານ ຍັງບໍ່ເປັນຫຼາຍປານໃດ. ເບິ່ງ ຊິໃຫ້ເບິ່ງໜ່ວຍຕົ້ນນີ້ພີ່ນ້ອງເອີຍ ບໍ່ເປັນຫຼາຍ ແຕ່ເປັນໜ່ວຍໃຫຍ່ໆເດີພີ່ນ້ອງ. ເບິ່ງໂຕນີ້ ມ່ວງເຂົ້າແກ່ນເບິດລະ. ໂອເຄ ພໍໄດ້ເປັນຮົ່ມພີ່ນ້ອງເອີຍ ມ່ວງກໍໄດ້. ຖ່າຍໜ້າບ້ານໃຫ້ເບິ່ງ ແລ້ວກໍມາຖ່າຍຫຼັງບ້ານໃຫ້ເບິ່ງພີ່ນ້ອງ. ເບິ່ງຕົ້ນໄຜ່ຢູ່ຫຼັງບ້ານຂ້ອຍພີ່ນ້ອງເອີຍ ສູງແທ້ສູງວ່າ. ຫຼັງບ້ານກໍຖ່າຍເບິ່ງຫຼາຍເທື່ອແລ້ວລະ ສອງສາມເທື່ອແລ້ວພີ່ນ້ອງເອີຍ. ບັນຍາກາດໝາກມ່ວງຢູ່ຫຼັງບ້ານກໍມີຕົ້ນໜຶ່ງພຸ້ນນະ ເບິ່ງດູນີ້ພີ່ນ້ອງ ກຳລັງເຂົ້າແກ່ນເບິດລະພີ່ນ້ອງ. ໂອເຄ ມີແຕ່ໜ່ວຍໃຫຍ່ເດີພີ່ນ້ອງ ຊິມ່ວງຕົ້ນນີ້ ສຸກແລ້ວກໍມີ ກຳລັງຊິສຸກ ເບິ່ງດູຫັ້ນ ເຫຼືອງເຕີມຢູ່. ຖ່າຍເບິ່ງຫຼາຍເທື່ອແລ້ວລະ ສອງສາມເທື່ອແລ້ວພີ່ນ້ອງ ສະອອນຊື່ໆ ແລ້ວກໍເລີຍມາຖ່າຍວິດີໂອໃຫ້ເບິ່ງ. ຫຼັງບ້ານກໍພໍປານນີ້ພີ່ນ້ອງເອີຍ. ອັນນີ້ກໍຕົ້ນໃບອີຫຸ່ມ ອັນນີ້ກໍໄດ້. ໂອເຄ ຜູ້ໃດລົງມາຫຼິ້ນຟລໍຣິດາ ແຊນພີດ ກໍຢາກໄດ້ກໍແມັດເຊັນເຈີເຂົ້າມາພີ່ນ້ອງເອີຍ ໃຜຢາກໄດ້ໃບອີຫຸ່ມກໍໄດ້. ໂອເຄ ອັນນີ້ກໍຕົ້ນໝາກລຳໄຍເດີພີ່ນ້ອງນະ ບໍ່ໄດ້ເປັນໝາກເທື່ອ. ເມຍຂ້ອຍກໍຄລີນອັບ. ສະບາຍດີ honey ເອີຍ Good morning ນະພີ່ນ້ອງເຮົາແດ່. ກ່ອນສ່ຽວຕູ້ຊິມາຮັບເອົາ ແລ້ວຄລີນອັບ ຖືໂອກາດຄລີນອັບກ່ອນ. ມີແຕ່ໃບບັກຂາມກັບໃບບັກມ່ວງພີ່ນ້ອງເອີຍ ບໍ່ມີຫຍັງດອກ ໜ້າບ້ານຄວາມຮົກກໍໄດ້. ເຄບໍ່? ມາແລ້ວ ຂ້ອຍເປົ່າກໍຄລີນອັບກໍໄດ້ນີ້. ພໍດີສ່ຽວຕູ້ມາແລ້ວນີ້ ໄປເດ້ ສ່ຽວຕູ້ຂ້ອຍມາຮັບເອົາລະພີ່ນ້ອງເອີຍ. ເພິ່ນມາຮັບເອົາລະດຽວນີ້ນະ ໄດ້ຂີ່ລົດໃຫຍ່ໆນຳເພິ່ນພີ່ນ້ອງເອີຍ. ກຳລັງຈະໄປຟຣີມາເກັດ. Morning ເຖົ້າ ໂອເຄບໍ່? ເຈົ້າໂອເຄບໍ່? ເນເບີເຈົ້າຊິຂາຍເງິນເທົ່າໃດ? 300,000 ວ່າຊັ້ນເດ້. ຮະ? On the way to flea market ພີ່ນ້ອງເອີຍ. ໂອເຄ ສ່ຽວຕູ້ມາຮັບ. ສະບາຍດີນະສ່ຽວເອີຍ ຕູ້ເອີຍ. ສະບາຍດີ. ເຈົ້າຂອງເພິ່ນໂຊເຟີຄືເກົ່າພີ່ນ້ອງເອີຍ. ສ່ຽວຕູ້ ໂຊເຟີຊັ້ນຈຳ ສັ່ງມາແຕ່ພຸ້ນລະ ວຽງຈັນພຸ້ນລະ ບ້ານໜອງສ້າງທໍ່ພຸ້ນລະພີ່ນ້ອງເອີຍ. ເລດີ້ເຮົາທາງຫຼັງເປັນຈັ່ງໃດ? ໂອເຄບໍ່? ຊື້ຫຍັງຟຣີມາເກັດນີ້? ເຂົາຍັງມີຢູ່ບໍ່ ບ້ານໜອງສ້າງທໍ່ເນາະ? ມີຄືເກົ່າຫັ້ນລະເຖົ້າເອີຍ ມັນກໍຄືເກົ່າຫັ້ນລະ. ບໍ່ປ່ຽນດອກເນາະ. ກຳລັງເດີນທາງພີ່ນ້ອງ ພຸ້ນລະ ເຈີກັນຢູ່ຟຣີມາເກັດຊັ້ນນະ. ໂອເຄ ຄັນບໍ່ເຈີເດ້ ບໍ່ເຈີກໍວ່າບໍ່ໄປຮອດ. ເອີ ຈົບ ເຈີກັນ. ກຳລັງເດີນທາງພີ່ນ້ອງ ຟຣີມາເກັດຄືເກົ່າ. ຊີ້ແຫຼະບັນຍາກາດຢູ່ເມືອງແຊນພີດເດີພີ່ນ້ອງເດີ ຟລໍຣິດາຄືເກົ່າ. ຂຶ້ນລະ. 1, 2, 3, 14. ໂອເຄ ນ້ຳມັນມັນຂຶ້ນລາຄາກໍຢ່າມັນລະ. ຂຶ້ນຫຼາຍແລ້ວນະ. ເອີ 349 ລະ. ເບິ່ງນ້ຳມັນພີ່ນ້ອງເອີຍ. ມື້ກ່ອນນີ້ມັນ 319 29. ດຽວນ້ຳມັນກໍຂຶ້ນລາຄາ. ໂອ້ ບໍ່ໂຈ້ ອັນຕະລາຍນະ ບໍ່ໂຈ້. ກຳລັງຊິເຂົ້າມາຟຣີມາເກັດພີ່ນ້ອງ ແຕ່ວ່າຕ້ອງໄດ້ເສຍຄ່າຈອດລົດ 1 ໂດລາພີ່ນ້ອງ. ຄົນລາວເດ້ຫັ້ນ ຄົນລາວ ຄົນລາວເດ້ຫັ້ນເນາະ ເຮົາເປັນຄົນ ໝໍເປັນຄົນລາວນີ້ ຈ່າຍເຂົ້າໄປຈອດລົດ ເສຍດອນດຽວພີ່ນ້ອງເອີຍ. ກຳລັງຍ່າງເຂົ້າຟຣີມາເກັດພີ່ນ້ອງເອີຍ. ໂອເຄ ເມຍຂ້ອຍກໍເປັນໄງ ສະບາຍດີທຸກຄົນໄວ້. ບໍ່ມີກະຕຸ່ມກະຕາເລີຍງານນີ້ ມາແບບສອງມືເປົ່າ. ມີແຕ່ກະຕຸ່ມກະຕາ. ອໍ ບາດນີ້ພີ່ນ້ອງ ກຳລັງຊິເຂົ້າມາຟຣີມາເກັດລະ ເບິ່ງເອົາບັນຍາກາດ ຄົນຫຼາຍຂະໜາດມື້ນີ້. ເຄີຍຖ່າຍໃຫ້ເບິ່ງສອງສາມເທື່ອລະ ຟຣີມາເກັດກໍໄດ້ພີ່ນ້ອງ. ເບິ່ງບັນຍາກາດ ຂາຍໝາກພ້າວ ບ່ອນໜຶ່ງໜ່ວຍລະ 4 ຫຼຽນ ບໍ່ຈັກປານພີ່ນ້ອງເອີຍ. ພ້າວສົດໆເດີພີ່ນ້ອງເດີ ລົງມາຫຼິ້ນຟລໍຣິດາ ສາຍເບິ່ງ ເບິ່ງດູນີ້ ໜ່ວຍໜຶ່ງທີ່ຫຼາຍມີລະ 4 ຫຼຽນ ເຂົາເດົາບໍ່ຜິດ 3-4 ຫຼຽນ. How much each? ໂອ້ 3 ດອນລາພີ່ນ້ອງເອີຍ 3 ດອນ ຍັງບໍ່ແພງປານໃດ ຍັງບໍ່ຮອດ 4 ພີ່ນ້ອງເອີຍ. ໂອ້ ບໍ່ໄດ້ເອົາລໍ້ມາ. ບັນຍາກາດເດີພີ່ນ້ອງເອີຍ ຄົນຫຼາຍອີ່ຫຼີມື້ນີ້ ຄົນຫຼາຍ ຄົນເຍອະມື້ນີ້. ຟຣີມາເກັດກໍຊິພໍປານນີ້ພີ່ນ້ອງເອີຍ ຢູ່ຟລໍຣິດາພຸ້ນລະ. ຜູ້ໃດເຄີຍເບິ່ງວິດີໂອຂ້ອຍກໍຊິຮູ້ຈັກ. ເບິ່ງໝາກຖົ່ວບາງຢ່າງມີແຕ່ສົດໆເລີຍ. ສະບາຍດີພີ່ນ້ອງເຮົາ ຄົນລາວເຮົາທັງຫຼາຍ. ສາຍເບິ່ງຕົ້ນໄມ້ໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ຜູ້ໃດຢູ່ຟລໍຣິດາ ຫຼືຜູ້ໃດມາຢອກມາຢາມ ຢ່າມາຊື້ເອົາ. ພຸ້ນນີ້ຕົ້ນມະຂາມພີ່ນ້ອງເອີຍ ເຮືອນຂ້ອຍຕົ້ນໃຫຍ່ ຕົ້ນມະຂາມ. ຊື້ເອົາໂຕທີ່ເຂົາເຈົ້າຕອນໄວ້ນີ້ລະດີກວ່າ ປູກແລ້ວໄດ້ກິນໄວອີກພີ່ນ້ອງເອີຍ. ໂອເຄ ໂອ້ ນີ້ບັກຫຸ່ງເຂົາເຈົ້າກໍເປ້ຍໄວ້ລຽບຮ້ອຍພີ່ນ້ອງ ໄປປູກບໍ່ພໍ 4 ເດືອນ 3-4 ເດືອນກໍໄດ້ກິນແລ້ວບັກຫຸ່ງນີ້. ເບິ່ງຕະຫຼາດຕົວນີ້ ບີຊີຂະໜາດພີ່ນ້ອງເອີຍ. ແຕ່ຮົ່ມເລີຍພີ່ນ້ອງເຮົາ ມີໝາກຕາເວັນ. ອໍ ໂອ້ ເຢໆໆ ໝາກຈອງອີ່ຫຼີ ນີ້ພີ່ນ້ອງ ໝາກຕາເວັນ ໝາກຈອງ ທີ່ຈະ ໂອ້ ວ້າວ ບໍ່ເຫັນໝາກຈອງນີ້ຫຼາຍ 10 ປີ ຫຼາຍປີແລ້ວພີ່ນ້ອງ ວ່າຊັ້ນວ່າຊີ້ ມີຫຼາຍຢ່າງໃນຕະຫຼາດບ້ານຂ້ອຍ ຟຣີມາເກັດ ຄົນລາວເຮົານີ້ລະຂາຍ. I don't know. I'm asking how much. ໂອ້ ບໍ່ແມ່ນ ຄົນມົ້ງນະບໍ່. I put in a banana bag. ຟຣີມາເກັດຢູ່ນີ້ສ່ວນຫຼາຍໝາກໄມ້ ອີ່ຫຍັງ ຂອງສົດໆ ພີ່ນ້ອງ ເບິ່ງໃນໜໍ່ໄມ້ ເບິ່ງ ງາມຂະໜາດເລີຍ. ແກງເດ້ເນາະ ຊອກຜັກຄະແຖວນີ້ໃສ່. ຄ້າຄົນລາວເຮົານີ້ລະ ອັນນີ້ກໍໄດ້ ກໍຂອງຄົນລາວເຮົານີ້ກໍໄດ້ ແມ່ຄ້າເຂົາເຈົ້າຂາຍປາເດີພີ່ນ້ອງເດີ. ອັນນີ້ກໍຄືປາເລດີ ເຂົາເຈົ້າຮ້ອງຊື່ປາເລດີ. ອັນນີ້ກໍເປັນປາມໍແລດ ມໍແລດ. ປານີ້ ປາເຢໂລແຈັກພີ່ນ້ອງ ປານີ້ ໃນນ້ຳປາທູນີ້ຄັກຫຼາຍເດີ. ປານິນນະພີ່ນ້ອງ. ນີ້ບັນຍາກາດພີ່ນ້ອງເອີຍ ແຕ່ລະຮ້ານ ແຕ່ລະຮ້ານກໍຂາຍໄປຫຼາຍແບບພີ່ນ້ອງເອີຍ. ໂອ້ ມັນງາມຂະໜາດພີ່ນ້ອງ ມີທັງມັນທັງເຜືອກ ມັນເຜົາກໍມີນີ້ ເຜືອກຫຳມາພີ່ນ້ອງ. ໝາກຈອງຫຼາຍຂະໜາດ ຊຸດນີ້ແຕ່ລະ ງາມຂະໜາດ ກິນໄດ້ໃສ່ປາກຊື່ໆແລ້ວ. ນີ້ໝາກຈອງພີ່ນ້ອງເອີຍ ສຽງໃນຟິມພີ່ນ້ອງເອີຍ ພີ່ນ້ອງຄົນຫວຽດເຮົາ ມີສ່ຽວມົ້ງເຮົາຂາຍ. ອັນນີ້ກໍໃບສົ້ມພໍດີບໍ່ນີ້ ຂ້ອຍເດົາບໍ່ຜິດນະ ໃບເທື່ອ ນີ້ມັນໃບຜັກຂະ ນີ້ເອີຍ ສົນໃຈຜັກຂະບໍ່? ນີ້ໆ ເບິ່ງເພິ່ນຂາຍຜັກຂະເລີຍ ແມ່ນບໍ່? ຜັກຂະໄວ້ເຮຍ ໄດ້ຂໍໄວ້ເຮຍ ຜັກຂະຫັ້ນນີ້ ຊະອົມ ຊະອົມຫະ ໃສ່ກັບແກງໜໍ່ໄມ້ນີ້ ຄືເດ້ນີ້. ໂອ້ ສົງໄສລາວບໍ່ເຂົ້າໃຈພາສາລາວເຮົາ. ແກງໜໍ່ໄມ້ເດ້ເນາະ. ນີ້ເພິ່ນຂາຍຕົ້ນໄມ້ເປັນແຖວຢູ່ນີ້ພີ່ນ້ອງເອີຍ. ສະບາຍດີ ສະບາຍດີ. ເບິ່ງໝາກມ່ວງ ປ້າ ເອົາມາໃຫ້ໃສ່ນີ້ພີ່ນ້ອງ ໝາກມ່ວງໜ່ວຍບັກໃຫຍ່ໜຶ່ງ ເບິ່ງໂພດ. ມີແຕ່ຂອງເບຍເບິດແຖວນີ້ພີ່ນ້ອງ ຂອງກ້າຂາຍທຸກຢ່າງພີ່ນ້ອງ. ຟຣີມາເກັດນີ້ກ່ຽວກັບແນວປູກ ເພິ່ນຊິໄປເບຍມາຊື້ເອົາຕົ້ນຕົວທີ່ເຂົາເຈົ້າອັນນັ້ນ ມີເອົາຕົ້ນບັກຕະກົບພີ່ນ້ອງ ເຫັນບໍ່? ຕົ້ນບັກຕະກົບ ຕົ້ນບັກຕະກົບເປັນໝາກພໍແຮງ ເບິ່ງເດີ. ອັນນີ້ກໍຕົ້ນບັກນ້ຳນົມເດີພີ່ນ້ອງ ນົມບ້ານເຮົາ. ມີຫຼາຍຢ່າງເຂົາເຈົ້າປູກ ເຂົາເຈົ້າເບຍຂາຍ ຕອນຂາຍກໍວ່າແມ່ນ ບໍ່ວ່າແຕ່ເບຍ ຕອນຂາຍ. ເບິ່ງເມຍຂ້ອຍມີແນວຢາກໄດ້ລະ ຢາກໄດ້ຫຍັງ? ບັກນ້ຳນົມພາວໜຶ່ງຫຼາຍປານໃດ? 15 ຫຼຽນ ພາວໜຶ່ງ. ເອົາຈັ່ງໃດເຂົາເຈົ້າກິນ ເອົາຈັກພາວໜຶ່ງ ລອງເບິ່ງຈັກໜ່ວຍຕໍ່ພາວ. ປາໂທ້ ໜ່ວຍໜຶ່ງຕໍ່ພາວ. ວ້າວ ບັກນ້ຳນົມພາວໜຶ່ງ 15 ຫຼຽນເດີພີ່ນ້ອງ ຢ່າວ່າຊັ້ນວ່າຊີ້. ຄິດຮອດແມ່ຕູ້ຂ້ອຍຢູ່ເມືອງລາວເດ້ ບ້ານແມ່ຕູ້ຂ້ອຍ. ອັນນີ້ຂາຍໝາກໝີ່ພີ່ນ້ອງເອີຍ ຄືໝາກຂະໜູນພາສາໄທ. ເບິ່ງດູນີ້ ບໍ່ຕ້ອງໄປປູກຍາກ ປູກຊົ່ວຊິໄດ້ກິນເດີພີ່ນ້ອງ ຢ່າວ່າຊັ້ນວ່າຊີ້. ຕາຍກ່ອນບາງຄົນຊົ່ວຊິໄດ້ກິນໝາກໝີ່. ນີ້ເຂົາຈະພາໄປຮຽບຮ້ອຍແລ້ວ. ແຕ່ເຂົາເຈົ້າກໍລັກມາຂາຍດ້ວຍກັນ. ຄືໝາກປີ ບໍ່ມີໝາກເດືອນນະພີ່ນ້ອງນະ ຢູ່ນີ້ມີຂາຍໝາກປີ ບໍ່ໝາກເດືອນ. ເບິ່ງໝາກລະມຸດພີ່ນ້ອງ ໜ່ວຍໝາກໃຫຍ່ໜຶ່ງ ເບິ່ງ ມີໝາກທຸລຽນພ້ອມ. ທຸລຽນເຂົາເຈົ້າຂາຍພາວໜຶ່ງ 3 ດອລາ ພາວໜຶ່ງ. ຮ້ານຂອງຄົນສະປານິດ ເມັກຊິກັນພີ່ນ້ອງເອີຍ ເຂົາເຈົ້າຂາຍຫຼາຍຢ່າງ ຫຼາຍຢ່າງ ພາກນຳບໍ່ທັນຂ້ອຍກໍໄດ້. ເອົາໝາກແຕງນັ້ນນີ້ເອີຍ ນີ້ ເອົາແຕງຂ້ອຍໄດ້ຈັກຖົງໜຶ່ງ 2 ດອນ. ເຢຍ ໂອເຄ ໝາກແຕງ ແຕ່ແຊບຢູ່ ໄປຕຳແຊບ. ແຕ່ຂ້ອຍຈັດການໝາກແຕງ ຂ້ອຍມີເງິນຂ້ອຍຢູ່ ເອົາໄປ. ຂອງຂາຍກໍຫຼາຍຢູ່ນີ້ພີ່ນ້ອງເອີຍ ຟຣີມາເກັດບ້ານຂ້ອຍນີ້. ເບິ່ງມັນເຜົາພີ່ນ້ອງ ໂຄດມັນໃຫຍ່ ອັນໜຶ່ງ 6 ດອນ ມັນເຜົາ. ແຕ່ວ່າເລື່ອງຫວານນີ້ບໍ່ຮັບປະກັນນະພີ່ນ້ອງນະ ເລື່ອງຫວານບໍ່ຮັບປະກັນ. ຜູ້ໃດມາຫຼິ້ນແຖວຟລໍຣິດາ ເມືອງແຊນພີດ ຫຼືວ່າແຖວເຄລຍວໍເຕີ ລາໂກ ຢ່າລືມມາແວ່ຟຣີມາເກັດພີ່ນ້ອງ ວີກເອັນ ເຂົາເຈົ້າຂາຍວັນເສົາວັນອາທິດຢູ່ນີ້. ໂອເຄ ຢ່າລືມ ຢູ່ຟຣີມາເກັດມີຮອດຮ້ານຂາຍຢາຊິກາພີ່ນ້ອງ ເບິ່ງໂລດນີ້ ບໍ່ທຳມະດານະ. ຜູ້ໃດມັກສູບຢາຊິການີ້ ມາແວ່ເອົາຢູ່ນີ້ເລີຍ ຄັກໆໆ. ຟຣີມາເກັດນີ້ຫຼາຍແນວຂາຍພີ່ນ້ອງ ຈັກໝວກ ຈັກສະໝໍປີ ໃສ່ອອກໃສ່ແອວ ບໍ່ແພງນະ ຢູ່ນີ້ອັນລະ 3-4 ຫຼຽນໜຶ່ງຢູ່ນີ້. ສ່ວນຫຼາຍກໍຊິ made in China ລະ ຄັນຂ້ອຍເດົາບໍ່ຜິດນີ້. ແມ່ນເບິດລະ ຢູ່ຟຣີມາເກັດນີ້ລະ. ເບິ່ງດູນີ້ ເບິ່ງດູໝວກ ທຸກ ມີຮອດຮ້ານຂາຍຈິວເວລີພີ່ນ້ອງ ຫຼາຍຕົວ ຟຣີມາເກັດ. ຊິຖ່າຍວິດີໂອເດີພີ່ນ້ອງ ວ່າຊັ້ນຊິ ກຳລັງຊິຊື້ມັນແກ້ວ ຫຼືມັນຢວນນີ້ລະ. ໂອເຄ ຈັດໄປ ມັນຢວນພີ່ນ້ອງ ມັນແກ້ວເດ້ ຮ້ານຄົນລາວເຮົານີ້ລະພີ່ນ້ອງເອີຍ ລາວໄທເຮົາ. ເບິ່ງໝາກໄມ້ໝາກຕອກເພິ່ນພີ່ນ້ອງ ເບິ່ງໝາກມ່ວງ ໝາກມ່ວງຫຍັງກໍໄດ້ອ້າຍ? ອັນນັ້ນນ້ຳດອກໄມ້. ໂອ້ ນ້ຳດອກໄມ້ ໝາກມ່ວງ ໂອ້ ງາມຂະໜາດນີ້. ໂອເຄ ພາວໜຶ່ງ 6 ດອນ ເພິ່ນຂາຍເທົ່າໃດ? ອັນນີ້ພາວລະດອນຕົວນີ້ ອັນນີ້ກໍພາວລະ 6 ດອນ. ວ້າວ ເມຍຂ້ອຍຈັດໄປ ມັນຫວຽດ ມັນແກ້ວເດ້ ມັນຫວຽດ. ຢູ່ນີ້ມີຮອດບ່ອນຂາຍນ້ຳອ້ອຍພີ່ນ້ອງເອີຍ. ໂອເຄ ອ້ອຍສົດໆເດີພີ່ນ້ອງ. ໄປຖ່າຍເບິ່ງເທື່ອໜຶ່ງ ລາຄາ ເບິ່ງລາຄາພີ່ນ້ອງ. ດູນ້ຳອ້ອຍພີ່ນ້ອງ. ເຈົ້າຄົນລາວແມ່ນບໍ່ນີ້? ແຕ່ວ່າເຈົ້າຄົນລາວເອີຍ ຄົນລາວ ຄົນລາວຊິ ລາວເປັນຄົນລາວ ລາວເປັນຄົນລາວພີ່ນ້ອງ. ຫຼົງເວົ້າພາສາອັງກິດກັບເພິ່ນເສີຍ. ຄັນມັນບໍ່ຮູ້ຈັກລາວ ເຈົ້າເປັນຄົນລາວ. ແມ່ນໆ ບໍ່ເວົ້າກັນແລ້ວກໍບໍ່ຮູ້. ໂອ້ ດຽວນີ້ນະ ຄັນວ່າເຮົາບໍ່ປາກບໍ່ເວົ້ານະ ມັນບໍ່ຮູ້ຈັກນະ. ແມ່ນໆ ຄົນລາວເຮົາກັບຄົນຫວຽດນາມກັບຄົນໄທ ຄ້າຍໆກັນເນາະ. ຄ້າຍໆກັນນະ. ແມ່ນໆໆ. ກິນນ້ຳອ້ອຍບໍ່ເຖົ້າ? ໂຊ ຈະໄດ້ໄປນັ່ງກິນເຂົ້າຢູ່ໃນໃສໃຈດີ. Too sweet, come on man, too sweet. ໝໍເພງເມື່ອກີ້ຊວນກິນເບຍຢູ່. Yeah, look at that ພີ່ນ້ອງ 7 ດອນ. ເຊົ້າ ໂອ້ ເຊົ້າ ເອົາ ຢູ່ແຖວນີ້ ຢູ່ໂຊນນີ້ແມ່ນບ່ອນເຂົາເຈົ້າຂາຍອາຫານການກິນພີ່ນ້ອງເອີຍ. ມີທັງອາຫານລາວ ອາຫານໄທ ອາຫານແມັກ ອາຫານຫວຽດພີ່ນ້ອງເອີຍ. ຂາດບໍ່ໄດ້ກໍຄືອາຫານລາວເຮົາເດີພີ່ນ້ອງເອີຍ ອາຫານຄົນລາວເຮົາ. ຊື່ຮ້ານມັນແອໄຊໃຈດີພີ່ນ້ອງ. ເພິ່ນຊິຂາຍຢູ່ນີ້ປະຈຳເລີຍລະ ເສົາທັງທິດ ໄດ້ຂາຍດີຮ້ານນີ້ພີ່ນ້ອງ. ອາຫານກໍແຊບ ເພາະວ່ານີ້ອຸດໜູນເພິ່ນມາໄດ້ເກືອບ 10 ປີລະ. ດຽວຈັດໃຫ້ ດຽວຈັດໃຫ້ ດຽວໄປຫາຊື້ອາຫານກິນຈັກໜ່ອຍ. ໂອເຄພີ່ນ້ອງ ຟຣີມາເກັດຈົບບໍລິບູນງານນີ້ ມີແຕ່ເມືອ ໄດ້ຢູ່ ໄດ້ ໄດ້ ກໍມາລຸງຕຸງຕິງແລ້ວ ມາຊື້ຂອງກໍໄດ້ເລັກໆນ້ອຍໆ ພີ່ນ້ອງ. ມັນມາແລ້ວມັນກໍຕ້ອງໄດ້ຊື້. ຜັກຄະໄດ້ບໍ່? ຜັກຄະ ຜັກຄະບໍ່ ບໍ່ໄດ້. ເມຍຂ້ອຍໄດ້ ໄດ້ບໍ່? ຊິເຈົ້າໄດ້ຜັກຄະ ຂ້ອຍບໍ່ໄດ້ຊື້ ຂ້ອຍເຫັນຢູ່ ຂ້ອຍເຫັນຢູ່. ສະໂຮມບໍ່ ເອີ້ນ ບັນຍາກາດທາງໃນຄົນຍັງມາເຕັມຢູ່ພີ່ນ້ອງ. ສະໂອມ ສະໂອມ ສະໂອມ. ຫົວສະໄຄກໍແຊບເດ້. ໂອເຄ ຈົບຄລິບພີ່ນ້ອງ ຢູ່ດີມີແຮງທຸກຄົນ. ໂອເຄ ບາຍບາຍ.